ກາບສະບາຍດີພໍ່ແມ່ພີ່ນ້ອງທີ່ເຂົ້າມາຮັບຊົມຄລິບນີ້ເບິດສູ່ຄູ່ສູ່ຄົນເນາະ. ຕອນນີ້ໂດກໍຢູ່ທີ່ສວນເນາະ ຫຼືວ່າເອີ້ນວ່າສະໜາມກໍໄດ້. ສຽງແບບ ສຽງແປກເນາະ ແບບເປັນຫວັດ ແລ້ວກໍເປັນໄອ. ດຽວຊິພາມາເບິ່ງອັນເຂົ້າເນາະ ເຂົ້າກໍເລີ່ມມີເຫຼືອງລະ ແບບອອກຮວງລະ. ກ່ອນຊິໄປຮັບຊົມຄລິບກໍກົດໄລກົດແຊເພື່ອເປັນກຳລັງໃຈໃຫ້ແດ່ ກົດຕິດຕາມໃຫ້ແດ່ເດີ. ດຽວຊິພາໄປຮັບຊົມຄລິບ ໄປ. ເຂົ້າກະຊິມີປະມານນີ້ເນາະ ເຫຼືອງລະ. ນີ້ເນາະ ບັນຍາກາດຕອນຄ່ຳເນາະ 4 ໂມງ 5 ໂມງ 6 ໂມງແລ້ວ ເບິ່ງກັນຈັກໂມງ 5 ໂມງ 56 ລະ ຕອນຖ່າຍຄລິບເອງເນາະ 5 ໂມງ 56. ທາງລຸ່ມກໍຊິເປັນໜອງເນາະ ໜອງເຂົ້າແດ່ ໜອງເຮົາແດ່ ໜອງເຮົາກໍຊິຢູ່ທາງພີ້ເນາະ ເຫັນບໍ່? ຟ້າຫຼັງຝົນ ແຕ່ກະຝົນກໍບໍ່ແຮງປານໃດເນາະ ມັນກໍເລີຍຕົກບໍ່ເບິດ ຍັງຄ້າງຢູ່ໄງ ເຂົ້າຢູ່ພຸ້ນ. ສະໜາມ ໂຕນີ້ກະ ອັນໂຕນີ້ປູກກ່ອນເນາະ ໂຕນີ້ໃສ່ກ່ອນ ອັນນີ້ປູກນຳຫຼັງ. ຝັ່ງນັ້ນກະຊິເປັນໝາກເດີຍເນາະ ໝາກເດີຍບໍ່ງາມ. ມັນໃຫຍ່ບໍ່ທັນກັນ. ທາງພຸ້ນກໍຊິເປັນເຂົ້າ ແຕ່ວ່າທາງພຸ້ນກໍ ອັນ ສ່ຳຈຸນີ້ແຫຼະ. ອັນນີ້ມັນຫຍັງ ເຂົ້າດໍຕິ ບໍ່ແມ່ນດອກ ນີ້ກໍບໍ່ຮູ້ຄືກັນ. ນີ້ເນາະ ແສງແດດກະເຫັນໜ້ອຍດຽວເນາະ ມັນຕົກແລ້ວເດ້. ຕົງນັ້ນກະຊິເປັນຫຸ່ນ ຫຸ່ນໄລ່ນົກ ບໍ່ແມ່ນຫຸ່ນໄລ່ກາເດີຄົນດູ. ຄລິບກະຊິມີປະມານນີ້ເນາະ. ສຳລັບໃຜມັກຄລິບກະຢ່າລືມກົດໄລ ກົດແຊ ກົດຊັບສະໄຄ ຫຼືວ່າກົດປຸ່ມຕິດຕາມໃຫ້ ເພື່ອເປັນກຳລັງໃຈໃຫ້ຄລິບຕໍ່ໄປເນາະ. ຄລິບນີ້ກະບໍ່ມີຫຍັງຫຼາຍ ແຕ່ວ່າມາຖ່າຍອັນ ໃຫ້ເບິ່ງຊື່ໆ ມາຖ່າຍເຂົ້າໃຫ້ເບິ່ງຊື່ໆ. ບາຍ ເຈີກັນຄລິບໜ້າເດີ.